ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໜ້າກໍຢາກແບບມືດໆແດ່ ກະເນາະພີ່ນ້ອງ. ມື້ນີ້ກໍຖືວ່າເປັນຂ່າວແບບ ເຕັມເຟສ ດຽວໄປໃສ່ກັນ ຂ່າວແບບ ຊິວ່າຊັອກກໍໄດ້ເນາະ. ແມ່ນ ແບບ ຕອນທີ່ມັນເກີດເຫດການນີ້ຫາບໍ່ຮູ້ເລີຍພີ່ນ້ອງ. ໃນມື້ນີ້ເຮົາຊິມາເວົ້າເລື່ອງແຜ່ນດິນໄຫວເນາະ. ເຫັນ FC ຫຼາຍຄົນວ່າ ແຜ່ນດິນໄຫວສາວທິບຮູ້ຫຼືຍັງເນາະ ແລ້ວກະມີຄົນໂທມາຖາມພ້ອມພີ່ນ້ອງ. ແລ້ວກະແບບວ່າ ຕອນທຳອິດຫັ້ນເຮົາກໍບໍ່ຮູ້ຫຍັງເລີຍ. ຕອນນັ້ນກຳລັງໄລຟ໌ສົດຢູ່ພີ່ນ້ອງ. ຕອນໄລຟ໌ສົດແມ່ນຕອນກຳລັງຈະໄປກິນເຂົ້າປຽກພໍດີ ພໍດີໄປຮອດຮ້ານ ເຮົາເບິ່ງ 1 ໂມງເຄິ່ງ ມາກິນເຂົ້າພໍດີຕອນ 1 ໂມງເຄິ່ງພໍດີວ່າຊັ້ນ. ແລ້ວກໍຕອນນີ້ 1 ໂມງ 11 ໂມງ ວັນນີ້ 12 1 ໂມງ 30 ນາທີ ກຳລັງມາກິນເຂົ້າພີ່ນ້ອງ. ເຮົາກໍຊັກເຄື່ອງແລ້ວ ກໍໄລຟ໌ສົດໃນອັນແອັບຂຽວດຳເນາະ. ແລ້ວທີນີ້ກໍມີ FC ເຈັດ ນະ ເຫັນບໍ່ ມາຢຸດ ລອດ ຢຸດ ເຫັນບໍ່ ຢຸດ. ຕອນນັ້ນກຳລັງໄລຟ໌ສົດຢູ່ພີ່ນ້ອງ ແລ້ວກໍມີຄອມເມັນເນາະ ທີ່ວ່າເພິ່ນຄອມເມັນເຂົ້າມາວ່າ ສາວທິບຮູ້ຫຼືຍັງວ່າແຜ່ນດິນໄຫວ. ກໍຍັງງົງວ່າແຜ່ນດິນໄຫວຢູ່ໃສ ຢູ່ໄທ. ແລ້ວກໍມີຕຶກຖະຫຼົ່ມອີກ ບັດນີ້ແຮງອັນ ງົງຕຶບ ແບບ ຕອນວ່າແຜ່ນດິນໄຫວກໍບໍ່ແຮງແລ້ວໄດ໋ ບັດນີ້ເພິ່ນວ່າແຮງອັນຕຶກຖະຫຼົ່ມເນາະ. ປ້າ ບໍ່ຄິດບໍ່ຝັນເນາະພີ່ນ້ອງວ່າມັນຊິເກີດເຫດການແບບນີ້ຂຶ້ນຫັ້ນນະ. ຫຼາຍຄົນກໍຄືຊິເຫັນຂ່າວແລ້ວ ໃນທຸກຊ່ອງທາງຂອງໂຊຊຽວມີເດຍ ກໍຄືຊິມີຄົນໂພສລົງອີ່ຫຍັງຕ່າງໆເນາະ. ເຊິ່ງມື້ນີ້ກໍເຕັມໜ້າເພຈມາເລີຍເນາະ ເຕັມ. ກໍຖືວ່າເປັນອີກຂ່າວໜຶ່ງທີ່ຖືວ່າເປັນຂ່າວເສົ້າ ແລ້ວກໍເປັນຂ່າວໃຫຍ່ເນາະ. ເຊິ່ງທິບນະເຫັນຄລິບຕັ້ງແຕ່ຢູ່ໃນໄທໄດ໋ ແຕ່ວ່າຍັງບໍ່ເຫັນທີ່ພະມ້າ. ພະມ້າເຫັນກີ້ນີ້ ບໍ່ ແຕ່ມັນ ຄຳເຫັນ ມັນບໍ່ໄດ້ຖະຫຼົ່ມນະ ເຮືອນເຂົາແບບມັນຊຸດລົງຊື່ໆ. ຫຼາຍ ດຽວເຮົາເວົ້າໂຕໃນໄທນີ້ເນາະ ກໍຄືວ່າມື້ນີ້ວັນທີ 28 ມີນາຄົມ 2568 ບໍ່ ປີນີ້ ຫຼື 69 ແລ້ວ 69 ບໍ່ ຫຼື 68 2025 ຊະເນາະ. ກະໄດ້ເກີດເຫດແຜ່ນດິນໄຫວເນາະ ກະໄດ້ຮູ້ມາຈາກ FC ທີ່ວ່າເພິ່ນໄດ້ແຈ້ງເຂົ້າມານະພີ່ນ້ອງ ວ່າຢູ່ທີ່ໄທຫັ້ນນະ ມີຕຶກຖະຫຼົ່ມ. ເຫດກໍຄືວ່າມີ ເຕັມ ມີແຜ່ນດິນໄຫວທີ່ເກີດຂຶ້ນຢູ່ພະມ້າ. ໃຈກາງຂອງແຜ່ນດິນໄຫວໃນຄັ້ງນີ້ກໍຄືຢູ່ທີ່ພະມ້າ ເຊິ່ງຄວາມແຮງກໍຄື 7.7 ເຮັກເຕີ ແລ້ວກໍມີຄວາມເລິກລົງໄປ 10 ກິໂລແມັດ. ປ້າ 10 ກິໂລແມັດນີ້ ແຕ່ນີ້ຫາບ້ານຂໍເລີຍເດ້. ອັນນີ້ມັນເລິກລົງໄປນີ້ ເລິກລົງພື້ນດິນໄປນີ້ 10 ກິໂລແມັດ. ປ້າ ເນາະ ກໍຖືວ່າ 10 ກິໂລ ແຮງເດ້. ແຕ່ຜ່ານມານີ້ເຄີຍໄດ້ຍິນ 4-5 ເຮັກເຕີນີ້ກໍແຮງບໍ່ແຮງແລ້ວເນາະ. ອັນນີ້ 7.7 ເຮັກເຕີ ຈົນຊິຮອດ 8. ບັດນີ້ກໍຫຼັງຈາກເກີດຢູ່ພະມ້າແລ້ວ ມັນກໍເຂົ້າມາທາງເໜືອຂອງປະເທດໄທບໍ ຕາມທີ່ເຫັນຂ່າວ ກໍຄືເຂົ້າມາທາງຊຽງໃໝ່ ແລ້ວກໍລົງມາຮອດກຸງເທບເນາະ. ເກີດເຫດຕຶກຖະຫຼົ່ມຢູ່ກຸງເທບ ແລ້ວກໍມີຫຼາຍຕຶກທີ່ວ່າໄດ້ຮັບການກະທົບກະເທືອນບໍ ແມ່ນ ເນາະ. ແລ້ວກໍຜູ້ຄົນໜີອົນລະເວງກັນເນາະ ແລ້ວກໍຕຶກທີ່ຖະຫຼົ່ມກໍຍັງມີຄົນຕິດຢູ່ໃນຫັ້ນ. ເຫັນຂ່າວວ່າມີຄົນຮອດ 100 ແລ້ວບໍ? 100 ຕອນທຳອິດວ່າ 50 ຕໍ່ມາວ່າ 80 ຕອນນີ້ຮອດ 100 ແລ້ວ. ແມ່ນ ເສຍຊີວິດ ເຮົາເຫັນ ສອງແລ້ວບໍ? ແມ່ນ ເສຍຊີວິດຮອດສອງຄົນແລ້ວເນາະ. ແລ້ວກໍເຮົາກໍເຫັນແບບວ່າ ເຫັນອັນນ່າ ອີ່ຫຍັງເກາະ ຄົນຮູ້ຈັກເຮົາເນາະ ທີ່ວ່າເພິ່ນໄດ້ອັບເດດມາ ປ້າ ເຕັມ ເປັນຈັ່ງໃດບໍ່ຄຳ? ມີໝູ່ຄົນໜຶ່ງເຂົາຂຽນລົງເຟສອະ ຄິດວ່າຜີຫຼອກ ຢູ່ຕາກຜ້າດີໆ ວ່າຫົວໝຸນ. ແລະອີກຄົນ ເອີ້ນນ້າສາວອ້າເຮົາວ່າ ອັນນັ້ນ ກິນກະປູກັບໝາກມ່ວງວ່າ ຄິດວ່າເມົາ ຄິດວ່າເມົາໝາກມ່ວງກັບກະປູ ແລ້ວໂທບອກໃຫ້ຜົວມາເອົາໄປໂຮງໝໍ. ແລ້ວບັດນີ້ຮູ້ຈັ່ງໃດວ່າແຜ່ນດິນໄຫວ? ຜົວບອກບໍ່? ແມ່ນ ໂຕວ່າເປັນບ້າບໍ່ວ່າແຜ່ນດິນໄຫວ ກໍໃຫ້ພາໄປກວດໂຮງໝໍ. ແລ້ວກໍໃຜອີກແດ່? ໂອ້ ຫຼາຍຄົນ. ອັນທາງບົວຄຳເພິ່ນກໍໄດ້ອັບເດດກັບຄົນບ້ານທີ່ວ່າໄປເຮັດງານຢູ່ພຸ້ນ ແລ້ວກໍທິບກໍໄດ້ໂທຖາມ FC ໄດ້ໂທຖາມພະອາຈານ ພະອາຈານສາມາດນະ ເພິ່ນກຳລັງແບບວ່າເຮັດພິທີຢູ່ໃນໂບດ ພໍດີແລ້ວ ແລ້ວກໍແຜ່ນດິນໄຫວມາ ກໍພາກັນແລ່ນອອກແຕ່ວັດແຕ່ໂບດ. ສ່ວນຄຸນພໍ່ສາດໄຊກໍຫຼັງຈາກທີ່ແບບວ່າ ບໍ່ແມ່ນຫຼັງຈາກເນາະ ເພິ່ນຄິດວ່າເພິ່ນເມົາຫົວ ເພິ່ນນອນ ເພິ່ນຕື່ນຕິ ແລ້ວຄິດວ່າ ແບບວ່າ ຄິດວ່າບ້ານໝຸນ ບ້ານໝຸນ ບ້ານໝຸນ. ແລ້ວທີນີ້ກໍແບບລູກ ລູກເພິ່ນກໍຫາກກັບມາແຕ່ຍີ່ປຸ່ນໄດ້ຄືນດຽວ. ບັດນີ້ກໍບອກວ່າແຜ່ນດິນໄຫວ ໃຫ້ທຸກຄົນພາກັນແລ່ນອອກ ກໍພາກັນແລ່ນອອກແຕ່ບ້ານ ແລ້ວກໍຄືຫຼວງຕາດວງເນາະ ທີ່ໂທໄປ ເພິ່ນກໍ ອັນນັ້ນ ກໍເພິ່ນວ່າຈັ່ງໃດ ໂທໄປຫຼາຍຄົນ ກໍຈຳບໍ່ໄດ້ ກໍແລ້ວເພິ່ນກໍບອກວ່າ ມັນ ອັນ ເກີດທີ່ພະມ້າ ຫຼວງຕາດວງບອກວ່າມັນເກີດທີ່ພະມ້າ ແລ້ວກະມັນເລິກຫັ້ນປະມານ 10 ກິໂລແມັດ ແລ້ວກະມັນເຂົ້າມາທາງເໜືອ ກໍມາຮອດກຸງເທບນີ້ນາ ເພິ່ນກໍເລົ່າວ່າຈັ່ງຊັ້ນເນາະ. ຕອນນີ້ພໍ່ແມ່ໃຜກໍໂທບອກໃຫ້ລູກເມືອບ້ານເດ. ແລະ ລ່າສຸດເຫັນແດນ ເຫັນແດນບໍ່? ແມ່ນ. ເບິ່ງ ໂທຫານ້ອງແດນກ່ອນເດີວ່າເປັນຈັ່ງໃດ. ແດນກໍຢູ່ທາງກຸງເທບນະພີ່ນ້ອງ. ບໍ່ເປັນໄລ ເພິ່ນຖ່າຍຄລິບລົງສະຕໍຣີ. ຢູ່ເດ້ ມຶງຢູ່ໃນໃສເດ້ດຽວນີ້ຫາ? ແຜ່ນດິນໄຫວ ເຮົາຄິດວ່າເຮົາ ມຶງຢູ່ໃນໃສ? ເຂົາໃຫ້ນັ່ງລົງ. ເຮົາໄອຊິວຢູ່ໃນໃສ? ໂອ້ ໄປ ອັນນີ້ຍັງ ເບິ່ງໂທຖາມຂ່າວແດນວ່າເປັນຈັ່ງໃດ. ເພິ່ນເຮັດງານ ບໍ່ໄດ້ເຮັດດອກເນາະ ເພິ່ນເຮັດງານກໍ່ສ້າງເດ້ແດນ. ແດນ ເດີນສາຍໄຟ ເພິ່ນເດີນສາຍໄຟເດ້ພີ່ນ້ອງ ແຕ່ບໍ່ຮູ້ວ່າເພິ່ນຢູ່ເຂດໃດ ແຕ່ເຫັນແບບແລ່ນຊົນລະວົນເລີຍ. ຮັລໂຫຼ ຕອນນີ້ເອື້ອຍອັດຄລິບຢູ່ເດີ ຖາມອັນສະຖານະການອັນນ່າເປັນຈັ່ງໃດ? ມັນຊິວິນວິນ ມັນເປັນຈັ່ງໃດ? ແບບໂຕຢູ່ໃນເຫດການບໍ່ ຫຼືຈັ່ງໃດ? ບໍ່ ມັນບໍ່ໄດ້ແມ່ນໝ່ອງເຂດເຮົາເຮັດງານດອກ ແຕ່ວ່າ ມັນເປັນປະເທດໄທນີ້ແຫຼະ ໝ່ອງເຮົາມັນກໍເປັນ ບໍ່ໄດ້ຢູ່ໃນໝ່ອງທີ່ໃກ້. ອໍ ບໍ່ ບໍ່ໄດ້ຢູ່ໃນຫັ້ນ ແຕ່ຫາກມັນສະເທືອນໄປຮອດພຸ້ນແມ່ນບໍ່? ມີທຸກໝ່ອງເລີຍ ທົ່ວປະເທດໄທ. ມັນເປັນແນວໃດ? ທົ່ວປະເທດ ທົ່ວກຸງເທບ. ເຮັດຫຍັງຢູ່ຕອນນັ້ນຫັ້ນນະ? ກຳລັງເຮັດງານຢູ່ຊັ້ນໜຶ່ງ ບໍ່ໄດ້ຂຶ້ນຊັ້ນຫົກ ຊັ້ນເຈັດ. ບໍ່ໄດ້ຂຶ້ນຄືໝູ່ສາມ. ມື້ນີ້ກໍແປກຢູ່ເດ້. ແລ້ວ ນັ່ງຢູ່ ນັ່ງຢູ່ແລ້ວເປັນໃດ? ເລົ່າມາ. ກຳລັງໄປຊື້ນ້ຳມາກິນແລ້ວ ຊື້ຊາຂຽວກັບກາເຟໃຫ້ໜ້ອຍໜຶ່ງ ນັ່ງຢູ່ແລ້ວກໍ ຈະມາເຖິງໜ້າເຈົ້າ ບໍ່ໃສ່ຟິວເຕີ. ຕາຍແລ້ວ ຍັງຫ່ວງສວຍຢູ່. ອ້າວ ແຜ່ນດິນໄຫວກໍຍັງຊົນກັບຟິວເຕີຢູ່ຫວາ? ເອົາ ມັນເຊົາແລ້ວເດ້ຕອນນີ້. ເອົາ ເຂົາວ່າມັນຊິມາອີກເດ້. ມັນຈະເລື່ອນກໍບອກເພິ່ນ ບໍ່ ຕອນທຳອິດນະ ພາກັນນັ່ງ ລາວບັນຢູ່ຊັ້ນຫົກນະ ມັນຄືໃບໄມ້ໄຜ່ລົມພັດນີ້ບັດນີ້. ຕອນກິນຫາກັນນັ່ງ ນັ່ງກິນນັ້ນ ກິນແລ້ວກໍປີນນັ່ງຢູ່ພັດລົມ ເອົ້າ ບໍ່ວ່າ ຖ້າ ເປັນຕາຢ້ານແຮງ. ແລ້ວກໍ ເອົ້າ ກິນກາເຟ ເປັນວິນກາເຟບໍ່ຈັກວ່າ. ໃຜກໍເປັນວິນ. ແມ່ໝູ່ຕູ້ເຢັນກັບແມ່ໝູ່ເຄື່ອງຄົວເຮົາແຫຼະ ພັດວີຢູ່ ແລ້ວກໍສາຍໄຟຫາກະວີແລ່ນອອກມາ ມັນບໍ່ແມ່ນແນ່ນອນ. ນັ່ງແລ່ຢູ່ຊັ້ນໃດ ແຜ່ນດິນໄຫວນີ້ກໍພາກັນແລ່ນອອກມາ. ດຽວວ່າໂຕຢູ່ໃກ້ໆຫັ້ນບໍ່ ຫຼືແນວໃດ ສັ່ນໄປເບິດເນາະ? ບໍ່ ເຮົາສັ່ນໄປໝົດ ໄອ້ ແຕ່ວ່າມັນສັ່ນໄປໝົດ ແລ່ນໄປໝົດ ໃກ້ກັນ. ແມ່ໂຕບໍ່ໄດ້ໂທໄປໃຫ້ນຳບໍ່? ອໍ ມີແຜ່ນດິນໄຫວບໍ່ລະວ່າ? ມີໄດ ອຸດົມສຸກ. ເນາະ ດີແລ້ວເນາະ ບໍ່ໄດ້ເປັນຫຍັງ. ຄິດວ່າເມົາກາເຟ. ຄິດວ່າເມົາກາເຟ. ພີ່ນ້ອງ ກໍວ່າເມົາເດ້ນາງ ເພາະວ່າລົ້ມລົງ ເອົ້າ ປົກກະຕິກໍຄິດວ່າລອຍແຂນລອຍຂານະ ແນມເພາະວ່າແນມເບິ່ງເຄື່ອງຄໍເພິ່ນ ລົງວ່າໄກວຢູ່ ແບບຊີ້ແບບຊີ້ຢູ່ ກໍເລີຍວ່າ ກໍພີ່ອາປອບອກ ອອກໄປ ອອກໄປວ່າ ພາກັນຍ່າງອອກ ກໍໄດ້ຍິນຊຶ້ງຢູ່ໃນປະຕູເຮົາແບບ ນີ້ຄືຢາກລົ້ມນີ້ເນາະ ແລ້ວກໍພາກັນອອກໄປນອກເລີຍ ຕອນນີ້ແຫຼະ ເຮົານະແຮງອັນຕະ ເອີ ປ້ອມນີ້ເດ້ທີ່ຂ້ອຍເວົ້າຫາປ້ອມ. ແລ້ວເພິ່ນ ເຮັດງ່າຍ ແລ້ວບັດນີ້ຫຼັງຈາກແບບວ່າມັນເກີດແຜ່ນດິນໄຫວ ຍັງເຮັດວຽກຕໍ່ຢູ່ບໍ່ ຫຼືພັກ? ໂອ້ຍ ບໍ່ໄດ້ເຮັດຊ້ຳ. ໂອ້ ເຂົາບໍ່ໃຫ້ເຂົ້າ. ຕອນທຳອິດກໍໃຫ້ເຂົ້າຢູ່ ບາດແລ້ວ ແລ້ວເຂົາສັ່ງມາບອກວ່າ ມັນຊິມີເພີ່ມ ມັນຊິມາ ລີບອອກມາເລີຍບາດນີ້. ນອນນີ້ເດີນແລ້ວມື້ນີ້ເນາະ ແດນ ນອນນີ້ເດີນເນາະບັດນີ້ ຊິໄດ້ນອນນີ້ເດີນແລ້ວເນາະບັດນີ້. ນອນໃສກໍບໍ່ປອດໄພ ຢ້ານນອນບໍ່ຫຼັບ. ໂອ້ຍແມ່. ໂອເຄ ຂອບໃຈຫຼາຍ ດີແລ້ວ ປອດໄພ ແຕ່ກໍລະວັງ ລະວັງເອົາ. ລະວັງ. ໂອເຄ. ຂອບໃຈຫຼາຍ. ນີ້ພີ່ນ້ອງ. ໃຜກໍວ່າເມົາ ກິນໄດ້ເມົາອັນນັ້ນ. ໃຜກໍວ່າເມົາເນາະ ແລ້ວຄືອັນນີ້ແມ່ນຢູ່ໄທເນາະ ເທົ່າທີ່ເຫັນນີ້ ເບິ່ງຄືມາຣິໂອໂຈກຫັ້ນນະ ລາວກໍແລ່ນ ແລ້ວກໍທີ່ໄດ້ຍິນຄຳໜຶ່ງເນາະ ທີ່ແຟນລາວເວົ້າ ໄດ້ຍິນບໍ່? ແຟນລາວບອກວ່າປ້າ ແດັດບໍ່ ລາວເອີ້ນແດັດ ຫຼືເອີ້ນປ້າແຫຼະ ເອີ້ນແຟນລາວວ່າ ເຮົາຕ້ອງຊື້ບ້ານ. ไม่คิดว่าในชีวิตจะมีวันนี้ เราไปซื้อบ้านกันเลยนะแดด จริงๆ ສະແດງວ່າເຂົາເຈົ້າຢູ່ຄອນໂດເນາະ ທີ່ມັນເປັນຊັ້ນໆ. ແມ່ນ ເພິ່ນຢູ່ຄອນໂດ. ແມ່ນບໍ່? ແມ່ນ. ແລ້ວເຂົາເຈົ້າກໍເລີຍແບບວ່າ ມັນເກີດເຫດການຈັ່ງຊີ້ ເຂົາເຈົ້າກໍເລີຍແບບຄິດວ່າ ຕ້ອງຊື້ບ້ານ ໄດ້ຍິນແຕ່ແຟນລາວເວົ້າ ແລ້ວກໍມີແນັດຊີ້ບໍ່ ສາວປະເພດສອງຫັ້ນນະ ແນັດຕີ້ ຫຼື ແນັດຊີ້ ກໍເຫັນລາວກໍອັນນັ້ນ ລາວກໍອອກມາໄລສົດ ມາອັດຄລິບລົງເນາະ. ເຮົາບໍ່ເຫັນ. ບໍ່ເຫັນບໍ່? ຊຸນລະມຸນເລີຍ ແລ້ວກໍມີພີ່ໜຸ່ມເນາະ ກຳລັງອັດລາຍການໂຫນກະແສ ທີ່ກຳລັງເປັນອັນກະແສຢູ່ໃນຕອນນີ້ເດ້ ເອມິລາກັບອັນຫັ້ນເດ້ ອຸ້ມຫັ້ນນະ. ເຂົາເຈົ້າກຳລັງໄປອັດລາຍການເນາະ ອັນນັ້ນເກີດແຜ່ນດິນໄຫວ ກໍເລີຍຮູ້ວ່າເຂົາເຈົ້າອັດລາຍການມື້ນີ້ ເທບທີ່ເຮົາຈະໄດ້ເບິ່ງຕໍ່ໄປເນາະ ຫັ້ນນະພີ່ນ້ອງ ກໍຖືວ່າເປັນອີ່ຫຍັງທີ່ແບບໜ້າເສົ້າ ອັນນີ້ຄົນອື່ນທີ່ວ່າເພິ່ນມີປະສົບການ ຫຼືວ່າໄດ້ສຳຜັດເນາະ ສຳລັບແຜ່ນດິນໄຫວ ແຕ່ວ່າຄົນທີ່ແບບຕິດຢູ່ ຫຼືວ່າໄດ້ເສຍຊີວິດໄປນັ້ນແຫຼະ ພີ່ນ້ອງ ກໍຖືວ່າເປັນອີ່ຫຍັງທີ່ເສົ້າຫຼາຍເນາະ ຢູ່ໃນຕຶກ ແຕ່ວ່າເບິ່ງຕຶກທີ່ຖະຫຼົ່ມລົງ ຄືວ່າເປັນຕຶກບໍ່ທັນໄດ້ແລ້ວ ຫຼືວ່າເປັນຄົນງານກໍ່ສ້າງໃນຫັ້ນບໍ່ ຫຼືຈັ່ງໃດເນາະ ທີ່ຖະຫຼົ່ມລົງໄປຫັ້ນນະ. 30 ຊັ້ນ. ເຫັນ FC ວ່າຕຶກນັ້ນແມ່ນຢູ່ໃກ້ຈະຕຸຈັກບ່ອນທີ່ເຮົາເຄີຍໄປ ແຕ່ທີ່ບໍ່ຈື່ວ່າມັນຕຶກບ່ອນໃດຫັ້ນນະ ໃກ້ໆ JJ Mall ບ່ອນທີ່ເຮົາຈອດລົດ ບໍ່ແມ່ນ JJ Mall ຫັ້ນ ຕຶກແດງເນາະ ເອີຍ ບໍ່ແມ່ນ ແມ່ນແລ້ວ ຕຶກຕົວນັ້ນເຮົາໄປຊື້ອັນນ່າ ຖືກແລ້ວ ຕອນເຮົາໄປລົງລົດຫັ້ນ ຕຶກຕົວນັ້ນແຫຼະ JJ Mall ຫັ້ນນະ. ອັນນີ້ແມ່ນສຳລັບຢູ່ໄທ ແລ້ວກໍມີຢູ່ພະມ້ານະ ເຫັນ FC ສົ່ງມາບອກວ່າ FC ຄອມເມັນຫັ້ນນະ ແຮງໜັກກວ່າຢູ່ໄທອີກ. ບໍ່? ຕຶກຖະຫຼົ່ມບັກຫຼາຍໆ ຈັ່ງໃດ. ວ່າຢູ່ພຸ້ນເນາະ. ແຕ່ວ່າທິບຍັງບໍ່ເຫັນຂ່າວ ຫຼືວ່າເປັນເຮົາບໍ່ໄດ້ມີແບບທີ່ຕິດຕາມ ພະມ້າເດ້. ຄົນພະມ້າ ຫຼືວ່າບໍ່ໄດ້ມີໝູ່ທີ່ເປັນຄົນພະມ້າໃນເພຈ ມັນກໍເລີຍບໍ່ເຫັນຕິເບາະ. ແຕ່ເຫັນຢູ່ຄລິບໜຶ່ງທີ່ຄົນລາວເອົາມາລົງຫັ້ນນະ ກໍຄືຂີ່ລົດຢູ່ດີໆ ແລ້ວຖະໜົນມັນແກວ່ງແຮງຫັ້ນນະ. ປາ ປານນັ້ນພຸ້ນນະ. ແມ່ນ ແລ້ວກໍເຫັນ FC ວ່າ ເຫັນ FC ຖາມມາວ່າຢູ່ລາວນະມັນຮອດບໍ່ ຄືຢູ່ວຽງຈັນນີ້ ເຫັນອ້າຍວ່າບໍ່ໄດ້ເປັນຫຍັງໃດລະ ແຕ່ວ່າເຫັນຄລິບໜຶ່ງທີ່ຄົນນຸ່ງສິ້ນລາວເນາະ. ແມ່ນ. ບໍ່ຮູ້ວ່າຢູ່ໃສຫັ້ນນະ ທີ່ເຂົາເຈົ້າເອົາລົງຫັ້ນນະ. ແຕ່ທີ່ແນ່ໆຫັ້ນ ນ້າໃພ້ທີ່ມາເປັນຄົນແຂວງຫຼວງນ້ຳທາເນາະ ຢູ່ແຂວງຫຼວງນ້ຳທາ ກໍຄືຢູ່ເຂດບໍ່ແກ້ວ ຫຼືວ່າຢູ່ໃກ້ໆກັບພະມ້າ ທີ່ຢູ່ໃກ້ແຖວສາມຫຼ່ຽມທອງຄຳອີ່ຫຍັງເນາະ. ກະຄິດວ່າມັນໜ້າຈະໃກ້ກັບພະມ້າຫັ້ນແຫຼະ ແຖວນັ້ນຫັ້ນນະ. ເຊິ່ງເອື້ອຍໃພ້ບອກວ່າແຖວນັ້ນຫັ້ນ ມັນແຮງສັ່ນສະເທືອນເດ້ ສະເທືອນແຮງເລີຍແຫຼະພີ່ນ້ອງ. ແຕ່ວ່າຄວາມເສຍຫາຍອີ່ຫຍັງນີ້ບໍ່ຮູ້ຄືກັນວ່າມີຫຍັງບໍ່. ບໍ່ມີຕຶກ. ມີແຕ່ຖາມເອື້ອຍຫັ້ນແຫຼະ ເອື້ອຍວ່າ ມັນກະຮອດພຸ້ນຄືກັນຫັ້ນນະພີ່ນ້ອງ. ອັນນີ້ກະເປັນຂ່າວທີ່ແບບຊັອກອີກຂ່າວໜຶ່ງເນາະ. ບໍ່ເຫັນໄດ້ເກີດດົນແລ້ວເດ້ພີ່ນ້ອງ ເພາະວ່າມາເກີດອັນນີ້ອີກເນາະ. ແຜ່ນດິນໄຫວ. ຕາຢ້ານ. ຫັ້ນແຫຼະພີ່ນ້ອງ ກະຂໍສະແດງຄວາມເສຍໃຈເນາະ ສຳລັບຄົນ ຫຼືວ່າຍາດພີ່ນ້ອງ ຄົນທີ່ວ່າຢູ່ໃນເຫດການຕຶກຖະຫຼົ່ມໃນຄັ້ງນີ້. ກໍຂໍໃຫ້ທຸກຄົນເນາະປອດໄພ ແລ້ວກະຂໍສະແດງຄວາມຫ່ວງໃຍມາທາງ FC ໂດຍສະເພາະກໍຄື FC ທາງປະເທດໄທ ແລ້ວກະ FC ທີ່ວ່າຢູ່ໃນກຸງເທບ ໃກ້ຄຽງກັບເຂດທີ່ໄດ້ຮັບຜົນກະທົບຢ່າງຮຸນແຮງ. ກະຂໍໃຫ້ໝົດໄປແລ້ວເນາະ ບໍ່ໃຫ້ກັບມາອີກເນາະ ສຳລັບ aftershock ອີ່ຫຍັງກໍແລ້ວແຕ່. ນີ້ກໍຖືວ່າເປັນຂ່າວທີ່ກໍບໍ່ຄ່ອຍດີຫັ້ນແຫຼະພີ່ນ້ອງ. ກະສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້. ສຳລັບຖ້າ FC ທ່ານໃດແບບວ່າຮູ້ຂ່າວ ກໍມາອັບເດດສູ່ກັນຟັງແດ່ເດີພີ່ນ້ອງ. ຕິດຕາມຂ່າວຢ່າງໃກ້ຊິດຢູ່ເນາະ. ເຈີກັນໃໝ່ໃນຄລິບໜ້າເດີພີ່ນ້ອງ. ສະບາຍດີ. ບາຍບາຍ. ຢ່າຄືວ່າແຕ່ອີແດວ່າມັກກາເຟນະ.